ສະບາຍດີທຸກຄົນ, ມື້ນີ້ກໍຊິພາມາສອນວິທີລ້າງຂໍ້ມູນ ຫຼືວ່າລົບຂໍ້ມູນໃນໂທລະສັບຂອງເຮົາເນາະທຸກຄົນ. ຈະມີວິທີໃດແດ່ນັ້ນ ດຽວເຮົາມາເບິ່ງນຳກັນເລີຍ. ສຳລັບບາງຄົນທີ່ມີໂທລະສັບຄວາມຈຳເຕັມ ຫຼືວ່າທີ່ມີບັນຫາກ່ຽວກັບໂທລະສັບຄ້າງ ທີ່ຢາກລົບຂໍ້ມູນ ກໍສາມາດເຮັດຕາມວິທີນີ້ໄດ້ເລີຍ. ກ່ອນອື່ນເຮົາເຂົ້າມາທີ່ຕັ້ງຄ່າຂອງເຮົາ. ຫຼັງຈາກນັ້ນກໍກົດເຂົ້າທີ່ຕັ້ງຄ່າເພີ່ມເຕີມ ແລ້ວກໍເລື່ອນລົງມາລຸ່ມສຸດ ແລ້ວຈະເຫັນຄຳວ່າສຳຮອງຂໍ້ມູນ ແລະ ຣີເຊັດ ກົດເຂົ້າໄປເລີຍ. ຫຼັງຈາກນັ້ນເຮົາກໍຈະເຫັນຄືນຄ່າໂຮງງານ ກົດເຂົ້າໄປເລີຍ. ແລ້ວເຮົາກໍກົດລົບຂໍ້ມູນການຕັ້ງຄ່າທັງໝົດ ແລ້ວກໍກົດລົບຂໍ້ມູນ. ຫຼັງຈາກນັ້ນເຮົາກໍລໍຖ້າການລ້າງຂໍ້ມູນຂອງໂທລະສັບ ຫຼືວ່າຣີເຊັດເຄື່ອງ. ຈະໃຊ້ເວລາປະມານ 2 ຫາ 3 ນາທີ. ສ່ວນໂທລະສັບທີ່ແອັດໃຊ້ຢູ່ນີ້ຈະເປັນ Oppo A5s. ເມື່ອມັນລ້າງເຄື່ອງຮຽບຮ້ອຍແລ້ວເນາະ ມັນກໍຈະມີໂລໂກ້ຂຶ້ນມາ, ຫຼັງຈາກນັ້ນເຮົາກໍລໍຖ້ານີ້ເລີຍ ແລ້ວກໍຈະມີໂຕພາສາອັງກິດ ມັນຈະໃຫ້ເລືອກເປັນພາສາ ຫຼືວ່າເລືອກເປັນພາສາລາວ ຫຼືວ່າພາສາໄທກໍໄດ້. ແລ້ວເຮົາກໍກົດຖັດໄປ. ຫຼັງຈາກນັ້ນມັນກໍຈະໃຫ້ເລືອກພູມິປະເທດເນາະທຸກຄົນ, ໃສ່ປະເທດໄທກໍໄດ້ ຫຼືວ່າປະເທດລາວກໍໄດ້. ຫຼັງຈາກນັ້ນເຮົາກໍກົດຖັດໄປ, ກົດດຳເນີນຕໍ່ໄປ, ທຳຕໍ່. ຫຼັງຈາກນັ້ນເຮົາກໍຈະໃສ່ລະຫັດ Wi-Fi ຂອງເຮົາ. ຂໍ້ມູນໂທລະສັບ. ຫຼັງຈາກນັ້ນເຮົາກໍກົດຣີເຟຣຊສະຖານະໂທລະສັບ ຕົງສີຂຽວຕໍ່ໄປເລີຍເນາະທຸກຄົນ. ແລ້ວມັນກໍຈະໃຫ້ເລືອກເປັນ Wi-Fi ຫຼັງຈາກນັ້ນເຮົາກໍກົດເນັກໆໄປເລີຍ. ມາຮອດນີ້ເຮົາກໍກົດຖັດໄປ ແລ້ວກະທຳຕໍ່ໄປເລີຍເນາະທຸກຄົນ. ມາຮອດໜ້ານີ້ມັນກໍຈະເຂົ້າສູ່ໂໝດອີເມວເນາະທຸກຄົນ. ມາຮອດນີ້ມັນກໍຈະໃຫ້ໃສ່ເປັນອີເມວ ເຮົາກໍກົດຂ້າມໄປເລີຍ. ແລ້ວເຮົາກໍເລື່ອນລົງມາລຸ່ມສຸດ ແລ້ວກໍກົດຍອມຮັບ. ຫຼັງຈາກນັ້ນເຮົາກໍກົດຂ້າມ ແລ້ວກໍກົດທຳຕໍ່. ມັນຈະຖາມການນຳເຂົ້າຂໍ້ມູນ ເຮົາກໍກົດຕັ້ງຄ່າໂທລະສັບເປັນໂທລະສັບໜ່ວຍໃໝ່ເລີຍເນາະທຸກຄົນ. ຫຼັງຈາກນັ້ນເຮົາກໍກົດເລີ່ມໃຊ້ງານ. ນີ້ເລີຍ ການລ້າງເຄື່ອງ ຫຼືວ່າຣີເຊັດໂທລະສັບຂອງເຮົາກໍໄດ້ສຳເລັດຮຽບຮ້ອຍແລ້ວທຸກຄົນເນາະ. ມາຮອດນີ້ການຣີເຊັດໂທລະສັບກໍໄດ້ສິ້ນສຸດແລ້ວເນາະທຸກຄົນ. ຂອບໃຈທຸກຄົນທີ່ເຂົ້າມາເບິ່ງ ແລະ ຕິດຕາມກັນເດີ. ຂອບໃຈຫຼາຍໆ ບາຍບາຍ.